ກອງພັນກໍ່ສ້າງ 511 ສຸມໃສ່ຈັດຕັ້ງປະຕິບັດໜ້າທີ່ການເມືອງຂອງຕົນມີຜົນສຳເລັດຫຼາຍດ້ານ. ເນື່ອງໃນໂອກາດກະກຽມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີທີ່ຈະມາເຖິງນີ້ ໃຫ້ເຕັມໄປດ້ວຍບັນຍາກາດຟົດຟື້ນຕໍ່ເນື່ອງ ແລະ ມີຄວາມໝາຍເລິກເຊິ່ງ. ສະຫາຍພັນໂທ ສອນສັກ ແສງຄຳຢອງ ຫົວໜ້າການທະຫານກອງພັນ 511 ໄດ້ສະແດງທັດສະນະ ແລະ ຄວາມຮູ້ສຶກຕໍ່ວັນສຳຄັນດັ່ງກ່າວວ່າ: ວັນສະຖາປະນາ ສປປ ລາວ ຄົບຮອບ 50 ປີ ເປັນວັນທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດ. ເພື່ອເປັນການສືບຕໍ່ພາລະກິດດັ່ງກ່າວ, ຄະນະພັກຄະນະບັນຊາກອງພັນກໍ່ສ້າງ 511 ພວກເຮົາໄດ້ສຸມໃສ່ປະຕິບັດສີ່ໜ້າທີ່ໃຫຍ່ 26 ແຜນງານຂອງກະຊວງປ້ອງກັນປະເທດວາງອອກ ໃຫ້ມີຜົນສຳເລັດອັນຈົບງາມ. ໃນນີ້ແມ່ນຖືເອົາວຽກງານຂະບວນການເຮັດໃຫ້ສະພາບມີຄວາມສະຫງົບໃນຂອບເຂດຄຸ້ມຄອງຮັບຜິດຊອບ. ໄປພ້ອມກັນນັ້ນ, ດ້ານຂະບວນການປັບປຸງກໍ່ສ້າງກຳລັງ ແມ່ນໜ້າທີ່ໜຶ່ງທີ່ສຳຄັນຂອງວຽກງານພັກ, ວຽກງານການເມືອງ ຢູ່ໃນກອງທັບປະຊາຊົນລາວ. ດັ່ງນັ້ນ, ພວກເຮົາໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໃຫ້ພະນັກງານນັກຮົບໃນຄຸ້ມຄອງຮັບຮູ້ເຊື່ອມຊຶມແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ກົດລະບຽບຂອງກອງທັບ ແລະ ຍຸແຮງຂະບວນການປິ່ນອ້ອມໜ້າທີ່ການເມືອງຂອງຫ້ອງວ່າການກະຊວງປ້ອງກັນປະເທດ ເປັນຕົ້ນແມ່ນຂະບວນການຫັດແອບສິລະປະຍຸດຍຸດທະວິທີ, ຂະບວນການແຂ່ງຂັນກິລາ ສິລະປະວັນນະຄະດີ, ຂະບວນການອອກແຮງງານລວມໝູ່, ອະນາໄມສະຖານທີ່ຄ້າຍຄູຕາມຂອບເຂດຮັບຜິດຊອບຂອງຕົນໃຫ້ມີຄວາມເປັນລະບຽບຈົບງາມ. ນອກຈາກນັ້ນຍັງໄດ້ຮັບປະກັນດ້ານຂະບວນການປັບປຸງຄ້າຍຄູ ທີ່ຢູ່ອາໄສ, ພະລາທິການ, ປົກປັກຮັກສາພາຫະນະເຕັກນິກຢ່າງຕໍ່ເນື່ອງ, ປະຕິບັດທິດນຳທີ່ວ່າເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ສາມາດຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານ. ໃນນີ້ ອັນພົ້ນເດັ່ນຂອງກຸ່ມກອງ ສຳເລັດການກໍ່ສ້າງບັນດາກິດຈະການປ້ອງກັນຊາດ ເປັນຕົ້ນແມ່ນໂຄງການ 01728 ຢູ່ແຂວງອັດຕະປື. ນອກຈາກນັ້ນ, ພວກເຮົາຍັງໄດ້ເຂົ້າຮ່ວມສ້າງສະໜາມຫັດແອບສາມກອງທັບ ລາວ, ຫວຽດນາມ, ກຳປູເຈຍ ແລະ ສ້າງສະໜາມຫັດແອບລາວໂລດ ປີ 2025. ສັງລວມແລ້ວ, ຕະຫຼອດໄລຍະຜ່ານມາ, ພາຍໃນກຸ່ມກອງຮັບຜິດຊອບມີຄວາມສະຫງົບໂດຍພື້ນຖານ, ສະມາຊິກພັກ, ພະນັກງານ ແລະ ນັກຮົບ ມີແນວຄິດການເມືອງໜັກແໜ້ນ, ມີຄວາມຮັບຜິດຊອບຕໍ່ປະເທດຊາດ, ຕໍ່ພັກ, ຕໍ່ປະຊາຊົນບັນດາເຜົ່າ. ເນື່ອງໃນໂອກາດກະກຽມສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ຄຳນັບຮັບຕ້ອນວັນສ້າງຕັ້ງກອງທັບປະຊາຊົນລາວ ຄົບຮອບ 71 ປີທີ່ຈະມາເຖິງ ໃຫ້ເປັນຂະບວນການຟົດຟື້ນ, ກວ້າງຂວາງ ແລະ ຕໍ່ເນື່ອງ. ຂ້າພະເຈົ້າຕາງໜ້າຄະນະພັກຄະນະບັນຊາກອງພັນ ຕະຫຼອດຮອດນາຍທະຫານທົ່ວກຸ່ມກອງ ຂໍອວຍພອນອັນປະເສີດໃຫ້ບັນດາທ່ານການນຳພັກລັດ, ການນຳກະຊວງປ້ອງກັນປະເທດ, ພະນັກງານປະຕິວັດອາວຸໂສບຳນານ, ຕະຫຼອດເຖິງພໍ່ແມ່ປະຊາຊົນບັນດາເຜົ່າໃນທົ່ວປະເທດ, ນາຍ ແລະ ພົນທະຫານທົ່ວກອງທັບປະຊາຊົນລາວ ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ, ພ້ອມກັນອອກແຮງແຂ່ງຂັນສ້າງຜົນງານດ້ານຕ່າງໆ ແລະ ສະເຫຼີມສະຫຼອງວັນຊາດທີ 2 ທັນວາ ທີ່ຈະມາເຖິງ ໃຫ້ມີເນື້ອໃນເລິກເຊິ່ງ ແລະ ເປັນຂະບວນການຟົດຟື້ນຢ່າງກວ້າງຂວາງ.